ມາຮອດດ່ານແລ້ວເດີ ມື້ນີ້ເຮົາກໍມີຄິວເຊບຢູ່ບ້ານດວງບຸນດີເນາະ ເປັນງານດອງ ຄົນມາເຕັມຊຸດພຸ້ນແຫຼະມື້ນີ້ນະ 6 ຄູນ 6 ກັບບາດ ເຕັມລົດພຸ້ນແຫຼະນີ້ ງານດອງເຮົາກໍໄດ້. ໂອ້ຍ ປະຢູ່ຫ້ອງການພຸ້ນ ປະຢູ່ຫ້ອງ ຢູ່ທາງແຄມທ່າບ້ານດວງບຸນດີເດີ ເກັບພາບບັນຍາກາດຄວາມມ່ວນຄວາມຊື່ນມາຝາກເບິດທຸກຄົນເນາະ. ຈັດໄປ 6 ຄູນ 6 ໃຫ້ມື້ນີ້ ຕາມໃຈເຈົ້າພາບເພິ່ນຂໍມາ. ພໍດີຕັ້ງເຄື່ອງສຳເລັດງານນີ້ເນາະ ພໍດີແຫ່ເຂີຍມາ. ນັກຮ້ອງນັກເສບຄີບອດເຮົາກໍມາຮອດແລ້ວເນາະ ມື້ນີ້ກໍເອົານັກຮ້ອງຈາກ ແລະ ສາວຈັນທິດາ ແລະ ນັກເລງສ້າງຄວາມມ່ວນຊື່ນພີ່ນ້ອງ. ສະບາຍດີ ສະບາຍດີ ເອົານັ່ງ. ໂອ້ຍ ບໍ່ແມ່ນທຳມະດາເດ້ດຽວນີ້ເນາະ. ກິນເຂົ້າກັບຫຍັງ ສັງມາງາມແທ້ນ້ອງຫຼ້າ ລູກສາວໃຜວ່າ ງາມຖືກຕາພາໃຈລຸ່ມຫຼົງ ແນວແຊບແນວນົວ ຄົງຈະລວງໃນຕົວເຮົາ ໃຫ້ລຳໆຜິວຂອງຄົນ ຈຶ່ງພໍສ່ອງລົມໄປດົມແກ້ມແທ້ ຫອມເມືອງຊ້າງ ຊິຍ້າຍມາຫອມເມືອງຂວາ ຫອມໃຫ້ມັນທົ່ວ ຫອມແກ້ມທົ່ວຫົວ ຫອມໃຫ້ແໜ້ນ ຕຳຫຼວດບໍ່ຈັບ ຍ້ອນຫຼົງຮັກໄປຫອມແກ້ມແທນ ເຈົ້າຜູ້ແກ້ມເປັນແຫວນ ອ້າຍຢາກເປັນແຟນຂອງເຈົ້າແຮງໆ. ຮູ້ວ່າບໍ່ສົມ ຈຶ່ງຂໍຝາກລົມມາດົມແກ້ມເຈົ້າ ດົມຢູ່ບໍ່ເຊົາ ດົມຕອນເຊົ້າ ຕອນທ່ຽງ ຕອນແລງ ຫາກອ້າຍເປັນລົມ ຄົງຈະສົມຫົວໃຈອ່າງແຫ້ງ ຊິທ່ຽວຫອມແກ້ມຄຳແພງ ໃນຍາມມື້ແລງ ຍາມນ້ອງເຂົ້ານອນ. ເສຍທີມາພ້ອມວັນນີ້ ຂໍຕ້ອນຮັບດ້ວຍຄວາມຍິນດີ ສຸພາບສະຕີບຸລຸດທັງຫຼາຍ ມາອວຍພອນໃສ່ ພ້ອມດ້ວຍນ້ຳໃຈຂອງຄົນມາກມາຍ ເຈົ້າພາບແຕ່ງດອງທັງສອງຝ່າຍ ຂອບໃຈຫຼາຍທີ່ມາໂອບ ບັດນີ້ພີ່ນ້ອງ ເຈົ້າພາບແຕ່ງດອງ ຂໍເຊີນທຸກທ່ານ ເຊີນທ່ານປະທານອາຫານ ແລະໃຫ້ສຳລານຜູ້ກຽດພວກເຮົາ ອາຫານເປັນພາ ຂອງແກ້ມສຸລາ ເຄື່ອງດື່ມເບຍເຫຼົ້າ ພວກເຮົາຈັດຫາເພື່ອພວກເຈົ້າ ເຊີນເລືອກເອົາ ທານຕາມສະບາຍ ຫາກມີສິ່ງໃດບໍ່ຖືກໃຈ ຫຼືເຂີນຂາດ ຫຼືວ່າມາລະຍາດ ກໍຈະພັງພາບໍ່ພຽງພໍ ຮັບຕ້ອນບໍ່ທັນ ຫຼາຍສິ່ງຫຼາຍອັນຂາດຕົກບໍ່ພໍ ພວກເຮົາເຈົ້າພາບທັງສອງ ຂໍໃຫ້ພີ່ນ້ອງຈົ່ງໃຫ້ອະໄພ ເມື່ອເລີກຈາກງານ ເດີນທາງກັບບ້ານ ຂໍໃຫ້ມີໂຊກ ຢ່າມີທຸກ ຢ່າມີໂສກ ຢ່າມີໂລກ ບຽດບຽນຫາວີ ອາຍຸໝັ້ນຍືນ ວັນຄືນນອນຫຼັບຝັນດີ ໃຫ້ຖືກຫວຍລອດຕະລີ ເປັນເສດຖີເງິນລ້ານທຸກຄົນ.